ຂຶ້ນມານີ້ ຂຶ້ນມາຢູ່ນີ້ເນາະ ນອນມານີ້ ໄປມານີ້ນະ. ອັນນີ້ເພິ່ນນັ້ນເດີ ເຮົາຊິເອົາໄປຝັງລະເດີ ໄປຝັງພຸ້ນເດີ ຖິ້ມແລ້ວເນາະ ຕາຍແລ້ວ. ເຈົ້າແນ່ຈັບເອົາ ບໍ່ໃຫ້ມາກວນມາຂີ້ເດ້. ເອົາຈັນ ວັນນີ້ໜ້າຈະໄດ້ຍ້າຍສົບຍ້າຍຫຍັງໄປບ່ອນຢູ່ບ່ອນກິນຂອງເຈົ້າແນ່ລະ. ບັດນີ້ຕັ້ງແຕ່ນີ້ຕໍ່ໄປບໍ່ໃຫ້ມາກວນມາຂີ້ລູກຫຼານຢູ່ນີ້ໄຫຼ ຕາຍໄປ ເຮົາໄປຢູ່ບ່ອນອື່ນບ່ອນໄກພຸ້ນ ໄປໜີໄປຢູ່ບ້ານໃຜບ້ານມັນ ຢ່າມາເປັນນົກເປັນໜູ ຢ່າໄປເປັນແຫ້ງເປັນກາ ມາກວນມາຂີ້ລູກເຕົ້າລູກຫຼານຢູ່ນີ້ໄຫຼ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ໂທ້ ພີ່ນ້ອງເອີຍ ເປີດພາບບັນຍາກາດນີ້ກໍເປັນພາບບັນຍາກາດກຽມຈະໄປສົ່ງສະການພໍ່ຕູ້ຈັນກັນເນາະ ພີ່ນ້ອງເອີຍ. ບ່າວນຳກະປາດ ພີ່ນ້ອງ ປົບເຕີແລ່ນເໜື່ອຍຈົນບໍ່ມີເວລາພັກຜ່ອນເລີຍ ພີ່ນ້ອງເອີຍເນາະ. ສູ້ຊົນ ພີ່ນ້ອງເອີຍ. ກໍດີໃຈເດ້ ພີ່ນ້ອງເນາະ ດີໃຈທີ່ມີພໍ່ແມ່ FC ພີ່ນ້ອງ ບໍ່ວ່າຈະເປັນຊາວລາວຊາວໄທເນາະ ຢູ່ໃນ ແລະ ຕ່າງປະເທດ ພີ່ນ້ອງເອີຍ. ເພິ່ນກໍໄດ້ຮ່ວມກິນຮ່ວມທານນຳຫຼາຍໆຄົນຫຼາຍໆທ່ານ ພີ່ນ້ອງເອີຍເນາະ. ມາເບິ່ງແລ້ວກໍຄ່າໃຊ້ຈ່າຍກໍຈະເຫຼືອເດ້ ພີ່ນ້ອງເອີຍ ເບິ່ງນີ້ນະເນາະ. ພໍ່ແມ່ກໍສົ່ງມາກໍຫຼາຍພໍສົມຄວນໄດ໋ ພີ່ນ້ອງ. ເບິ່ງຄລິບສະຫຼຸບກັນ ພີ່ນ້ອງເອີຍ ວ່າຈະມີພໍ່ແມ່ທ່ານໃດຢູ່ທາງໃດ ແລ້ວກະຈຳນວນເງິນຖືກເທົ່າໃດເນາະ ພີ່ນ້ອງເນາະ. ເປັນເງິນບາດຖືກເທົ່າໃດ ເງິນໄທ ເງິນລາວ ເງິນໂດລາ ຖືກເທົ່າໃດ ພີ່ນ້ອງ. ດຽວຈະສະຫຼຸບໃຫ້ເບິ່ງ ພີ່ນ້ອງເອີຍ. ຂອບບຸນຂອບຄຸນທຸກໆທ່ານເນາະ. ຕອນນີ້ກະ ພີ່ນ້ອງ ພາບບັນຍາກາດນີ້ກະຖືວ່າຢູ່ທີ່ພໍ່ຕູ້ຈັນເນາະ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍເປັນຖົງເຂົ້າເນາະ ຖົງເຂົ້າ ມີຖົງເງິນ ນີ້ ມີທັງບ້ານ ທັງເມືອງ ທັງແຂວງ ເພິ່ນລົງມາອົບອຸ່ນ ພີ່ນ້ອງເອີຍເນາະ. ນີ້ ພີ່ເພິ່ນກໍນັ່ງຫຼິ້ນພີ້ແຫຼະ ພີ່ນ້ອງເອີຍ. ເພິ່ນກໍມາອົບອຸ່ນ ກຽມກິນເຂົ້າກິນນ້ຳ. ສ່ວນບ່ອນກິນເຂົ້ານັ້ນ ພວກເຮົາຈະເອົາຂຶ້ນໄປກິນທາງໂຊນເທິງພຸ້ນ ພີ່ນ້ອງເອີຍເນາະ. ສ່ວນນີ້ກໍນັ່ງອົບອຸ່ນເນາະ ພຸ້ນ ເຕັມ ພີ່ນ້ອງເອີຍ ນັບແຕ່ຂັ້ນເມືອງ ຂັ້ນແຂວງ ຂັ້ນບ້ານ ໄດ້ມາອົບອຸ່ນເນາະ. ນີ້ ອ້າຍເຟືອງກໍປົບຕາແລ່ນເໜື່ອຍ ຊ່ວຍວຽກຊ່ວຍງານ ພີ່ນ້ອງເອີຍ. ນີ້ກໍເປັນສາວນົກ ພີ່ນ້ອງເອີຍ ແຈກຂອງຢູ່ຂອງກິນ ອາຫານການກິນ ນີ້. ລົດເພິ່ນກໍເອົາໄວ້ທາງຫຼັງພຸ້ນ ພີ່ນ້ອງເອີຍເນາະ. ຄັນວ່າການຖ່າຍທຳກໍຄ່ອນຂ້າງຈະຍາກເນາະ ເພາະວ່າຫຼາຍວຽກແດ່ເນາະ. ແຕ່ໃຫ້ເຂົ້າໃຈວ່າບ່າວບຸນນຳທຸ່ມເທເຕັມທີ່ ພີ່ນ້ອງເອີຍ. ແລ້ວກໍພັກລັດຂັ້ນເທິງທຸກຂັ້ນເພິ່ນກໍເປັນຫ່ວງເປັນໃຍ ເພິ່ນກໍລົງມາມອບເງິນ ເມື່ອກີ້ກໍຂັ້ນເມືອງເພິ່ນກໍມອບເງິນ 1 ລ້ານກີບ ພີ່ນ້ອງເອີຍເນາະ. ນີ້ເຫັນບໍ່ ອ້າຍເຟືອງ ພີ່ນ້ອງເອີຍ. ເບິ່ງໄດ໋ ພີ່ນ້ອງເອີຍ ເບິ່ງຄອກເບິ່ງເຄື່ອງ ເປັນຕົວແທນເດ້ ເຫັນບໍ່ ສ່ອງເບິ່ງນ້ຳເບິ່ງໃນ ວ່າປົກກະຕິບໍ່ ອີ່ຫຍັງຕ່າງ. ໂອ້ຍ ພີ່ນ້ອງເອີຍ ດີໃຈເນາະ. ໃຜຊິວ່າຫຍັງກໍແຕ່ ໃຜຊິວ່າຫຍັງອ້າຍເຟືອງກໍຢ່າ ບ່າວບຸນນຳຈະສ້າງໃຫ້ອ້າຍເຟືອງຢູ່ດີມີກິນໃຫ້ໄດ້ໃນອະນາຄົດນີ້. ຕັດສິນໃຈບໍ່ໄປໃສລະ ພີ່ນ້ອງເອີຍ. ນີ້ ຊອກນ້ອງບຸນນຳເດ້ ນ້ອງບຸນນຳໄປໃສ ຊິວ່າແຫຼະເນາະ. ແມ່ທ້າວແພດກໍຍັງນອນຢູ່ນີ້ ພີ່ນ້ອງເອີຍເນາະ. ນີ້ ນອນຢູ່ນີ້ ຈົນສິ້ນລົມຫາຍໃຈຂອງພໍ່ເຖົ້າຈັນ ພີ່ນ້ອງ ເພິ່ນນອນເຝົ້າເນາະ. ນີ້ ວ່າຈັ່ງຊັ້ນລະ ພີ່ນ້ອງ ພົບກັນຕອນຕໍ່ໄປ ແລະ ແຕ່ລະໄລຍະເນາະ. ພີ່ນ້ອງເອີຍ ແລ້ວໆເນາະ ເວລານາທີກໍມາຮອດມາເຖິງແລ້ວ ພີ່ນ້ອງເອີຍ. ກະທັງພໍ່ແສງ ອາຈານພໍ່ເນາະ ບຸນທັນ ແສງຈັນ ເພິ່ນ ຜູ້ທີ່ຫຼາຍໆຄົນອາດຈະລຶ້ງເຄີຍທີ່ສຸດ ພີ່ນ້ອງເນາະ ຜູ້ທີ່ເພິ່ນຊ່ວຍເຫຼືອປ້າຍ ແລ້ວກໍຊື້ລົດຊິງຂອງບ່າວບຸນນຳ ພີ່ນ້ອງເອີຍເນາະ. ນີ້ເພິ່ນກໍໄປເຮັດບຸນເຮັດທານມາ ມື້ນີ້ເພິ່ນກໍມາຮອດມາເຖິງ ພີ່ນ້ອງເອີຍ. ເພິ່ນກໍເປັນຫ່ວງເປັນໃຍ ເພິ່ນກໍມີນ້ຳມີໃນເນາະ ໃຫ້ທາງບ່າວບຸນນຳ ແລ້ວກໍພີ່ນ້ອງພໍ່ຕົງເລື່ອງເຮົາ ໃນການຮັບໃຊ້ງານສົບ ຫຼືວ່າການສູນເສຍຂອງພໍ່ເຖົ້າຈັນເນາະ ພີ່ນ້ອງເນາະ. ບ່າວບຸນນຳກໍຈະຂໍອະນຸຍາດຂົນຂຶ້ນລົດກ່ອນເດີ ພີ່ນ້ອງເນາະ. ນີ້ ແມ່ເພິ່ນກະເຂົ້າໄປຮອດໃນລະ ພີ່ນ້ອງເອີຍ. ລູກສີ່ຄົນ ຈັກແພັກ? ຫາເຄິກ ສອງຫາເຄິກກໍມາຫາເຄິກເນາະ ມາ 10 ແພັກກໍມາ 10 ແພັກ. ລູກສີ່ຄົນເອົາ ບໍ່ພໍແລ້ວ ບໍ່ພໍ. ສ້າງຫຼັງເລີຍ. ຕູ້ນີ້ເອົາຄິວ 12 ນີ້ເລີຍ. ເອີ ຕູ້ນີ້. ນະ ຕູ້ບໍ່ລົງເຮືອຕິພໍ່? ເອີ ເອົາລົງ ລົງ ເພິ່ນເວົ້າວ່າຢູ່. ເອົາເດີ ໄປ ໄປ. ແລ້ວກໍຊື້ມາໃໝ່ແລ້ວ ນົກລ້ຽງເອົາໄດ້ໃສ່ຈັກອັນ. ໂອ້. ຈະຫາສັບ ຈະສັບບໍ່ໄດ້ຮອດສະໝອງ ສັບ ເອົານີ້ມາແລ້ວຈະສັບໄປໄວ້ນັ້ນ. ໄປພຸ້ນແຫຼະເນາະ. ໂອ້ ຄິວ 12 ພີ່ນ້ອງ ມາເປີດໂຕຢູ່ງານພໍ່ຕູ້ຈັນເຮົາ. ລັກ ຜູ້ດູແລ ຫຼືວ່າຄຸ້ມຄອງພີ່ນ້ອງເຮົາສອງເລື່ອງຂອງເຮົາ. ພີ່ນ້ອງເອີຍ ຕອນນີ້ກໍຄືວ່າກຳລັງຈະເຄື່ອນຍ້າຍເນາະ ພໍ່ຕູ້ເອີຍ. ບັນດາທ່ານ ໄປບ່ອນໃໝ່ເດີ ບໍ່ຮູ້ ຫຼາຍຄົນກໍຊິຮູ້ເນາະ. ອະດີດຜ່ານມາ ຫຼືວ່າຂ້າພະເຈົ້າກໍຖືວ່າເປັນນັກບິນ ຫຼືວ່ານັກບວດ ຢູ່ວັດກໍ 24 ປີເນາະ ກໍໄດ້ລົງເຄື່ອນໄຫວ ອາຈານພໍ່ບຸນທັນເພິ່ນ ເທດສະນາແຕ່ລະໂຮງຮຽນ ແລ້ວກໍບ້ານເນາະ ແຕ່ລະບ້ານໃນອະດີດຜ່ານມາ ຖືວ່າຫຼາຍປີ ແຕ່ສ່ວນຫຼາຍແມ່ນພະນັກງານອາວຸໂສເນາະ ການຈັດຕັ້ງຂອງເມືອງກໍຊິຮູ້ດີ ໜ້າທີ່ພາລະບົດບາດຂອງຂ້າພະເຈົ້າເນາະ. ມື້ນີ້ກໍມາໃນນາມທີ່ຮັກແພງກັບພີ່ນ້ອງເຮົາ ສອງເລື່ອງຂອງພວກເຮົາເນາະ ໂດຍສະເພາະແມ່ນທ່ານບຸນນຳ ຫຼືວ່າເປັນລູກຮັກແພງທີ່ຮູ້ກັບຂ້າພະເຈົ້າ ກະໄດ້ມາອຸປະຖຳຄ້ຳຊູບາງສິ່ງບາງຢ່າງທີ່ຜ່ານມາເນາະ ຕາມເງື່ອນໄຂທີ່ໄດ້ຊ່ວຍເຫຼືອມາ. ສະນັ້ນມື້ນີ້ກໍຖືວ່າຕັ້ງໃຈເດີນທາງມາຮ່ວມງານຊາປະນະກິດສົບຂອງເຖົ້າຈັນເນາະ. ອະດີດຜ່ານມາກໍເຄີຍໄດ້ສົ່ງຍື່ນ ເຄີຍໄດ້ມີເຂົ້າຕົ້ມນ້ຳຫວານ ອາຫານການກິນທີ່ໄດ້ມາຕ້ອນຮັບ ຫຼືວ່າມາຢ້ຽມຢາມຖາມຂ່າວພີ່ນ້ອງເຮົາ ຂອງພວກເຮົາ ກໍໄດ້ຖ່າຍຮູບ ແລ້ວກໍເປັນທີ່ລະລຶກໄວ້ໃຫ້ພໍ່ເຖົ້າຈັນຂອງພວກເຮົາເນາະ. ຫຼືວ່າຊ່ວງໄລຍະຜ່ານມາ ຫຼືວ່າລູກບຸນນຳກະໄດ້ນຳເອົາເພິ່ນໄປເຂົ້າໂຮງໝໍຢູ່ແຂວງ ກະໄດ້ແຈ້ງໃຫ້ຂ້າພະເຈົ້າກະໄດ້ມາຮ່ວມເນາະ ກະໄດ້ມີການປຶກສາຫາລືວ່າເຮັດແນວໃດເນາະ ໃຫ້ໄດ້ບຸນໄດ້ກຸສົນໃນການເບິ່ງແຍງ ຫຼືວ່າດູແລການປິ່ນປົວຂອງເພິ່ນຈົນເຖິງວິນາທີສຸດທ້າຍເນາະ. ເພິ່ນກະໄດ້ເອົາເຖົ້າໃຫຍ່ຂອງພວກເຮົາກັບສູ່ຖິ່ນຖານບ້ານຢູ່ຂອງເພິ່ນເນາະ. ສະນັ້ນງານອັນນີ້ກະເຖິງວ່າຈະມີພີ່ນ້ອງຫຼາຍຫຼືໜ້ອຍ ກະຖືວ່າເປັນອານິສົງເປັນບຸນ ຜູ້ໃດມາກະນັບວ່າຜູ້ນັ້ນມີບຸນເນາະ ທີ່ໄດ້ຮັບ ທີ່ໄດ້ມາມີໂອກາດໄດ້ເຮັດບຸນ ກໍເປັນໂອກາດໂຊກລາບຂອງພວກເຮົາໝົດທຸກຄົນເນາະ. ຖືວ່າອັນນີ້ຖືວ່າເປັນຕຳນານປະຫວັດສາດທີ່ບໍ່ເຄີຍມີມາກ່ອນເນາະ ທີ່ພີ່ນ້ອງເຖົ້າຕ້ອງເຫຼືອງໃຫ້ພວກເຮົາໄດ້ມາເຮັດສິນກິນທານ ຫຼືວ່າໄດ້ມ້ຽນຄາບອັບຝຸ່ນ ເຮັດຢູ່ໃນປັດຈຸບັນນີ້ ຜູ້ໃດຫາກໄດ້ມາແລ້ວ ຖືວ່າກໍເປັນອານິສົງເປັນບຸນ ຫຼືວ່າເປັນລາບຂອງເຮົາເນາະ ຖືວ່າເປັນໂຊກດີທີ່ພວກເຮົາໄດ້ມີໂອກາດເກີດຂຶ້ນມາຢູ່ໃນພົບຊາດນີ້ ແຕ່ວ່າເຮົາຊິມີໂອກາດຕື່ມບໍ່ກໍຍັງບໍ່ຮູ້ເນາະ. ສະນັ້ນເປັນໂອກາດເປັນບຸນຂອງບັນດາທ່ານ ທີ່ໄດ້ມາເປັນເອື້ອຍລ້ຽງກໍດີ ທີ່ໄດ້ແຕ່ງຢູ່ຄົວກິນ ທີ່ໄດ້ບໍລິຈາກວັດຖຸເງິນຄຳ ພາຍໃນ ແລະ ຕ່າງປະເທດເນາະ ປະກອບສ່ວນເຮັດໃຫ້ງານຊາປະນະກິດສົບຂອງເຖົ້າໃຫຍ່ເຕັມໄປດ້ວຍບຸນກຸສົນ ແລ້ວກະແບ່ງເບົາບັນເທົາທຸກໃຫ້ແກ່ທ່ານບຸນນຳ ຜູ້ເພິ່ນຮັບຜິດຊອບຢູ່ນີ້ເນາະ ຖືວ່າເປັນພາລະໜັກໃນການຊີ້ນຳນຳພາ ລ້ຽງດູ ການເຈັບໄຂ້ໄດ້ປ່ວຍ ຫຼືອື່ນໆເນາະ ເພິ່ນກໍໄດ້ເອົາໃຈໃສ່ສຸດຄວາມສາມາດ. ອັນນີ້ກໍຖືວ່າເປັນອານິສົງເປັນບຸນເນາະ. ນອກຈາກນັ້ນ ການນຳພາກລັດ ເພິ່ນກໍໄດ້ມີທິດຊີ້ນຳ ຫຼືວ່າການນຳຂອງບ້ານ ເພິ່ນກໍໄດ້ໃກ້ຊິດຕິດແທດ ຫຼືວ່າເອົາໃຈໃສ່ເນາະ. ເຖິງວ່າປະຊາຊົນເຂົ້າຮ່ວມນ້ອຍ ກໍຖືວ່າເປັນມະຫາກຸສົນເປັນບຸນຂອງພີ່ນ້ອງຊາວບ້ານໂພນທອງຂອງພວກເຮົາ. ນອກຈາກນັ້ນກໍການຈັດຕັ້ງອຳນາດລັດ ປະທານນຽວ ພ້ອມດ້ວຍຄະນະ ແລະ ພາກສ່ວນກ່ຽວຂ້ອງຂອງເມືອງ ເພິ່ນກໍໄດ້ມາດູແລເບິ່ງແຍງ ແລະ ໃຫ້ກຳລັງໃຈພີ່ນ້ອງຂອງພວກເຮົາເນາະ. ສະນັ້ນຫາກວ່າເຖິງໂອກາດເວລາທີ່ເປັນສິລິມົງຄຸນແລ້ວ ກໍຖືວ່າກໍມອບໃຫ້ສັບປະເລີ ແລະ ພາກສ່ວນກ່ຽວຂ້ອງເນາະ ກໍເຄື່ອນຍ້າຍ ສະລີລະຮ່າງກາຍຂອງເຖົ້າໃຫຍ່ ໄປສູ່ສະຖານທີ່ຊາປະນະສະຖານບ່ອນປົງສົບທີ່ພວກເຮົາກຳນົດເອົາໄວ້ເນາະ. ອີງໃສ່ຮີດຄອງປະເພນີການເຊື່ອຖືແຕ່ລະທ້ອງຖິ່ນກໍຊິແຕກຕ່າງກັນໄປເນາະ. ການເຮັດບຸນ ໃຫ້ພວກເຮົາເຂົ້າໃຈວ່າການເຮັດບຸນ ເຮົາເຮັດແບບໃດມັນຈຶ່ງໄດ້ບຸນ. ສິ່ງສຳຄັນກໍຄືພວກເຮົາຕ້ອງເຂົ້າໃຈກັນເນາະ ການເຮັດ. ຫາກວ່າພວກເຮົາເຂົ້າໃຈກັນແລ້ວເຮັດດີ ຍິ່ງເຮັດໃຫ້ພວກເຮົາໄດ້ອານິສົງໄດ້ບຸນເນາະ. ບໍ່ໝາຍຄວາມວ່າການເຮັດບຸນເຮົາເຮັດໃຫຍ່ ລ້ຽງເຂົ້າປາອາຫານ ເປັນເຫຼົ້າເປັນເບຍ ແຂກຄົນໄດ້ກິນອີ່ມນົງອຸ່ນ ວ່າໄດ້ບຸນຫຼາຍ. ຖືວ່າພື້ນຖານພວກເຮົາບໍ່ເຂົ້າໃຈກັນ ກໍຊິກາຍເປັນບຸນເສົ້າໝອງ ເປັນບຸນເນົ່າເນາະ. ການເຮັດບຸນອັນນີ້ຖືວ່າເປັນມະຫາອານິສົງ ເປັນບຸນໃຫຍ່ ຖືວ່າສຳຄັນກວ່າໝູ່ສຳລັບຢູ່ໃນຫຼັກພຸດທະສາສະໜາຂອງພວກເຮົາເນາະ. ສະນັ້ນຖືວ່າຜູ້ໃດຫາກໄດ້ມາ ບໍ່ໄດ້ມາກໍດີເນາະ ໄດ້ຍື່ນມືເຂົ້າມາບໍລິຈາກ ເປັນເງິນ ເປັນວັດຖຸປັດໄຈ ເປັນນ້ຳດື່ມນ້ຳສົ້ມ ຫຼືວ່າອຸປະຖຳຄ້ຳຊູ ກໍຍິ່ງເປັນໄດ້ອານິສົງ ເປັນວ່າຜູ້ມີບຸນເນາະ ທີ່ໄດ້ປະກອບສ່ວນ ຖືວ່າເປັນສິ່ງທີ່ເຮົາມີໂຊກມີລາບ ທີ່ມີໂອກາດໄດ້ມາຮ່ວມສິນກິນທານກັບພໍ່ເຖົ້າໃຫຍ່ ພໍ່ເຖົ້າຈັນຂອງພວກເຮົາເນາະ ເຊິ່ງເປັນພີ່ນ້ອງເຜົ່າຕອງເຫຼືອງ ຄືເປັນຄັ້ງແລກ ເປັນຄົນທຳອິດຢູ່ໃນຕຳນານປະຫວັດສາດຂອງປະເທດລາວຂອງພວກເຮົາກໍວ່າໄດ້ເນາະ ໂດຍສະເພາະຢູ່ໃນບ້ານໂພນທອງ ຫຼືວ່າເມືອງພຽງຂອງພວກເຮົາ ແຂວງໄຊຍະບູລີຂອງພວກເຮົາເນາະ ທີ່ພວກເຮົາຈະໄດ້ເຄື່ອນຍ້າຍ. ສະນັ້ນຜູ້ເພິ່ນຮັບຜິດຊອບ ທ່ານບຸນນຳ ເພິ່ນກໍເປັນຜູ້ໜຶ່ງທີ່ເປັນກະບອກສຽງໃຫ້ແກ່ສັງຄົມ ຫຼືວ່າເປັນສື່ສານຂໍ້ມູນໃນການເຮັດຄວາມດີຂອງສັງຄົມ ພາຍໃນບ້ານ ແລະ ເມືອງແຂວງຂອງພວກເຮົາເນາະ ເພື່ອໃຫ້ຊາວໂລກຂອງພວກເຮົາໄດ້ເຫັນການກະທຳຄວາມງາມຄວາມດີຂອງບັນດາທ່ານ ທີ່ໄດ້ປະກອບສ່ວນໃນການຊຸກຍູ້ອຸ້ມຊູການຈັດງານຊາປະນະກິດສົບຂອງພໍ່ເຖົ້າໃຫຍ່ຂອງພວກເຮົາ. ເຖິງວ່າຢູ່ເຂດນອກຊົນນະບົດ ພວກເຮົາກໍຍັງສາມາດປະກອບສ່ວນວັດຖຸປັດໄຈ ແລ້ວກະຫໍທະເມນ ຫຼື ໂລງສົບ ກະໃສ່ ກະເປັນສິ່ງໜຶ່ງທີ່ບົ່ງບອກນ້ຳຈິດນ້ຳໃຈຂອງບັນດາພີ່ນ້ອງຊາວບ້ານ ຕະຫຼອດເຖິງບັນດາສາສະນິກະຊົນ ຫຼືວ່າຜູ້ມີຈິດສັດທາເຫຼື້ອມໃສ ທີ່ຍື່ນມືເຂົ້າມາຊ່ວຍເນາະ. ໄດ້ໂມງໄດ້ເວລາ ໂດຍ ພ້ອມແລ້ວ. ຂະນະນີ້ຖືວ່າເປັນໂອກາດທີ່ເປັນສິລິມົງຄຸນ ເປັນບຸນໃຫ້ແກ່ບັນດາພີ່ນ້ອງ. ຫຼັງຈາກຈົບພິທີຕົງນີ້ໜຶ່ງແລ້ວ ບອກຄືແຈ້ງວ່າ ດຽວນີ້ເຈົ້າໄດ້ຕາຍໄປແລ້ວ ຂາດກັນໄປມື້ໜຶ່ງແລ້ວ ແລ້ວກໍແມ່ນບໍ່ຫາມາກວນມາຄີ ບໍ່ຫາມາວົນມາວາຍຢູ່ນີ້ ໂດຍ ໄປຢູ່ບ້ານ ໄມ່ໄດ້ ນັ້ນແຫຼະ ເອົາ ແລ້ວກໍເຮັດຕອນບໍ່ຫັນສົບອອກນີ້ຫວາ ເວົ້າແລ້ວກໍເອົາອອກເລີຍ ລັກສະນະຕັດຫາງຕັດໄມ້ ຕັດທີ່ຕັດນອງ ໂດຍ ໂດຍ ແຕ່ງຂັນຫ້າມາ ເວົ້າວ່າ ອີ່ພໍ່ເວົ້າເລີຍກໍໄດ້ນະ ພວກລູກມາ ກໍຂໍເຊີນຊວນບັນດາພີ່ນ້ອງເຜົ່າຕອງເຫຼືອງຂອງພວກເຮົາ ພ້ອມດ້ວຍລູກຫຼານ ຫຼື ຜູ້ຮັບຜິດຊອບຢູ່ໃນສະຖານທີ່ບ້ານເຜົ່າຕອງເຫຼືອງ ພີ່ນ້ອງຂອງພວກເຮົາເນາະ ກໍຈະໄດ້ທຳພິທີການ ສຳຄັນແລ້ວ ເຮົາແພດຫັ້ນແຫຼະ ຫຼືວ່າຄອບເຫຼົ່າ ນ້ຳຕາຊິຕົກບັດນີ້ແຫຼະ ເຖົ້າໃຫຍ່ຂອງພວກເຮົາເນາະ ຫຼືວ່າ ປົກກະຕິ ປັດຈຸບັນນີ້ ຕັ້ງໃຈວ່າຊິບໍ່ ກໍຄືວ່າຢູ່ໃນ ບັດຊິຈັກນີ້ແຫຼະ ພີ່ນ້ອງ ຄົນລະ ນ້ຳຕາຊິຕົກໄປໜ້ອຍເນາະ ຫຼືວ່າຈະບໍ່ເປັນມະນຸດ ຫຼືວ່າບໍ່ເປັນຄົນ ເພິ່ນກໍໄດ້ ໂອ້ຍ ແມ່ນ ກາຍເປັນ ຜີໜີໄປເປັນຄົນອື່ນເນາະ ພວກເຮົາກໍຊິໄດ້ເຮັດໃຫ້ສະບາຍໃຈຜູ້ຢູ່ລູກຫຼານຂອງພວກເຮົາ ຕະຫຼອດເຖິງຜູ້ໄປເນາະ ກໍຊິບໍ່ມີອັນຫ່ວງອັນໃຍນຳລູກນຳຫຼານ ນຳພີ່ນ້ອງ ແລະ ບ້ານສະຖານທີ່ນີ້ເນາະ ເພິ່ນໄປສູ່ພົບພູມໃໝ່. ເພາະສະນັ້ນລູກຫຼານຍາດພີ່ນ້ອງກັບຫາກັນມາເນາະ. ສຳຄັນແມ່ເຖົ້າແພດຫັ້ນແຫຼະ. ມາ ພີ້ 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 ພີ້. ເຮີ້ຍ ແມ່ເຖົ້າ ແມ່ເຖົ້າ ນ້ອງນົກ ນ້ອງນົກ ເອີ້ນແມ່ເຖົ້າແພດມາ. ມາແມ່ ເຮົາລູກນອນຢູ່. ເອົາ ຊ່ວຍ ຂຶ້ນມານີ້ ຂຶ້ນມາຢູ່ນີ້ເນາະ. ນອນມານີ້ ມານີ້ ອັນນີ້ເພິ່ນນັ້ນເດີ ເຮົາຊິເອົາໄປຝັງແລ້ວເດີ ໄປຝັງພຸ້ນເດີ ຖິ້ມແລ້ວເນາະ ຕາຍແລ້ວ. ເຈົ້າແນະຈັບເອົາ ບໍ່ໃຫ້ມາກວນມາຂີ້ເດ້. ເອົາຈັນ ບັດນີ້ນະຊິໄດ້ຍ້າຍສົບຍ້າຍຫຍັງໄປບ່ອນຢູ່ບ່ອນກິນຂອງເຈົ້າແດ່ ແລ້ວບັດນີ້ຕັ້ງແຕ່ນີ້ຕໍ່ໄປບໍ່ໃຫ້ມາກວນມາຂີ້ລູກຫຼານຢູ່ນີ້ໄຫຼ ຕາຍໄປ ເຮົາໄປຢູ່ບ່ອນອື່ນບ່ອນໄກພຸ້ນ ໄປໜີໄປຢູ່ບ້ານໃຜບ້ານມັນ ຢ່າມາເປັນນົກເປັນໜູ ຢ່າໄປເປັນແຫ້ງເປັນກາ ມາກວນມາຂີ້ລູກເຕົ້າລູກຫຼານຢູ່ນີ້ໄຫຼ. ເມຍກໍໃຫ້ມັນເປັນເມຍຢູ່ນີ້ ບໍ່ຕ້ອງມາກວນລູກກວນເມຍ ບັດນີ້ຕັ້ງແຕ່ນີ້ຕໍ່ໄປນະ. ເອົາບຸນນຳນີ້ ນຳພາລູກຫຼານຢູ່ນີ້ ບໍ່ໃຫ້ມາກິນມາເຄື່ອງ ບັດນີ້ເຂົາແກ່ຊະລາອາຍຸໄປແລ້ວ ກໍມັນຕາຍໄປເປັນຜີໜີໄປເປັນເພິ່ນຢູ່ປ່າຢູ່ເມືອງພຸ້ນ ຢາກຍ້າຍໄປຢູ່ບ່ອນເກົ່າພຸ້ນກໍໄປ ໃຫ້ໄປມັນ. ໄປຜຸດໄປເກີດບ່ອນໃໝ່ເດີ ເອົາຈັນເດີ. ນີ້ເດີ ນັບແຕ່ນີ້ຕໍ່ໄປກໍໄດ້ຍ້າຍໄປຢູ່ບ້ານໃໝ່ ໄປຢູ່ເມືອງໃໝ່ແລ້ວເດີ. ຕັດພີ່ຕັດນ້ອງ ຕັດເວນຕັດກຳກັນລະ ບໍ່ຮູ້ຈັກກັນແລ້ວເດ້ບາດນີ້ນະ. ໄປສົ່ງຮອດບ້ານຮອດເມືອງແລ້ວກໍ ເຮັດແລ້ວ ຍັບຍ້າຍໄປຢູ່ຫໍເຮົາຫໍມັນ ມັນຍັງຕັ້ງແຕ່ນີ້ຕໍ່ໄປນະ. ອັນນີ້ນະ ລະວັງຂີ້ໄກ່ເດີພໍ່ເດີ ນີ້ ນີ້ພໍ່ ຂີ້ໄກ່ກໍ ເອົາເງິນຊະນີ້ນະ ຊື້ເອົາເຮືອນເອົາຊານເອົາດິນເອົາດອນເນາະ. ອໍ ນ້ອງ ອັນເງິນເມື່ອກີ້ເດ້ 500,000 ກີບກໍໄດ້ແລ້ວ ນີ້ເປັນຂອງ ໃບໃດກໍຕາມໃບນັ້ນ. ເອົາ ປະນົມມືໄວ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັກເຂ ກາເມ ຈະ ໂລເປ ກິລິສິຂາລະຕະເຕ ຈັນຕາລິເຂ ວິມາເນ ທີເປ ລະເທ ເຂຫັງ ເຂເຕ ພົມມະຈາຍັນຕຸ ທຳມະສັກກະໂລ ຍັມພະຫັນຕາ ທຳມະສັກກະໂລ ຍັມພະທັນຕາ ທຳມະສັກກະໂລ ຍັມພະທັນຕາ ທຳມະສັກກະໂລ ຍັມພະຫັນຕາ. ສັກເຂ ກາເມ ຈະ ໂລເປ ກິລິສິຂາລະຕະເຕ ຈັນຕາລິເຂ ວິມາເນ ທີເປ ລະເທ ເຂຫັງ ເຂເຕ ພົມມະຈາຍັນຕຸ ທຳມະສັກກະໂລ ຍັມພະທັນຕາ ທຳມະສັກກະໂລ ຍັມພະທັນຕາ ທຳມະສັກກະໂລ ຍັມພະຫັນຕາ ທຳມະສັກກະໂລ ຍັມພະຫັນຕາ. ສັກເຂ ກາເມ ຈະ ໂລເປ ກິລິສິຂາລະຕະເຕ ຈັນຕາລິເຂ ວິມາເນ ທີເປ ລະເທ ເຂຫັງ ເຂເຕ ພົມມະຈາຍັນຕຸ ທຳມະສັກກະໂລ ຍັມພະທັນຕາ ທຳມະສັກກະໂລ ຍັມພະຫັນຕາ ທຳມະສັກກະໂລ ຍັມພະທັນຕາ. ຂໍໃຫ້ຍາອິນ ໃຫ້ຍາພົມ ຍົມມະລາດ ທີ່ເຈົ້າຈະມາທັງສີ່ ໃນສາກົນນະໂລກ ຈຶ່ງຕັດສອງພະລະຍານ ອະນຸໂມທະນາທານສ່ວນບຸນກຸສົນ. ມື້ນີ້ຜູ້ເປັນລູກເປັນຫຼານ ຍາດຕິພີ່ນ້ອງ ຜູ້ຮັບຜິດຊອບໃນສະຖານທີ່ນີ້ ແລ້ວກໍຮັບບຸນນຳກັບລູກເຕົ້າ ຍາດພີ່ນ້ອງ ບໍ່ລະຮີດໃຫ້ໝອງ ລະຂອງໃຫ້ເສົ້າ ໄດ້ມີຂັນຫ້າມາສົມມາຄາລະວະເຈົ້າ ເພື່ອໃຫ້ເຄາະໃຫ້ເຂັນ ໃຫ້ກຳໃຫ້ເວນ ບໍ່ໃຫ້ມີກຳມີເວນແກ່ລູກແກ່ຫຼານ ແກ່ຍາດຕິພີ່ນ້ອງ ຜູ້ເບິ່ງແຍງກໍດີ ໄດ້ຜິດພາດປະການໃດກໍດີ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປະປັງ ພຸດທັງໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປະປັງ ທຳມັງໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປະປັງ ສັງຄັງອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປະປັງ ບິດາອະໂຫສິ. ຂໍໃຫ້ບິດາຜູ້ເຖົ້າ ພໍ່ເຖົ້າຈັນ ຈຶ່ງອະໂຫສິກຳໃຫ້ລູກໃຫ້ຫຼານ ໄດ້ຜິດພາດດ້ວຍກາຍ ແລະ ດ້ວຍວາຈາກໍດີ ດ້ວຍຈິດໃຈກໍດີ ໂດຍເຈດຕະນາ ແລະ ບໍ່ເຈດຕະນາ ລັບໜ້າລັບຫຼັງກໍດີ ປາກດ່າແຂງກະດ້າງ ຮຽງຂ້ອຍຮຽງຄວາມກໍດີ ເຮັດບໍ່ຖືກມົກຖືກໃຈກໍດີ ໄດ້ຜິດພາດປະການໃດກໍດີ ຂາດຕົກບົກຜ່ອງກໍດີ ຂໍໃຫ້ຈິດວິນຍານເຈົ້າຮັບຮູ້ ແລະ ປົດເປື້ອງປ່ອຍວາງກຳເວນທັງຫຼາຍທັງປວງ ໃຫ້ແກ່ລູກແກ່ຫຼານ ແກ່ຜູ້ຮັບຜິດຊອບ. ແຕ່ນີ້ໄປໜ້າກໍໃຫ້ຢູ່ດີມີແຮງ ໃຫ້ເຄາະໃຫ້ເຂັນ ໃຫ້ກຳໃຫ້ເວນ ທັງລູກທັງຫຼານ ຍາດຕິພີ່ນ້ອງ ເອົາເງິນເອົາຄຳຊະນີ້ ກໍຂໍຊື້ເອົາບ້ານ ຖອນເອົາເມືອງ ໄຮ່ນາຮົ້ວສວນ ລົດພາຫະນະ ຊັບສົມບັດຕ່າງໆ ທີ່ເຈົ້າໄດ້ສ້າງສາປະວາງໄວ້ຕອນເຈົ້າມີຊີວິດເປັນມະນຸດຢູ່ ບໍ່ໃຫ້ຈິດວິນຍານເຈົ້າຫ່ວງຜູກພັນນຳດິນນຳດອນໃນສະຖານທີ່ນີ້. ຂໍໃຫ້ຈິດວິນຍານເຈົ້າຍັບຍ້າຍສາຍສວຍໄປຢູ່ໃນສະຖານທີ່ອື່ນ, ເຈົ້າຕາຍເປັນທີ່ນີ້ໄປເປັນຄົນອື່ນແລ້ວ, ບໍ່ໃຫ້ເຈົ້າມາຫ່ວງມາໃຍມາຫຼອກມາກວນໃນສະຖານທີ່ນີ້. ນັບແຕ່ວິນາທີນີ້ໄປ ມື້ນີ້ໄປ ເປັນຕົ້ນໄປ, ບໍ່ແມ່ນພີ່ແມ່ນນ້ອງ ແມ່ນລູກແມ່ນເຕົ້າກັນແລ້ວ. ບໍ່ໃຫ້ເຈົ້າມາຜູກກຳຜູກເວນ, ບໍ່ໃຫ້ເຈົ້າວິນວຽນຢູ່ໃນສະຖານທີ່ນີ້, ຢ່າມີບາບມີກຳມີເວນ, ໃຫ້ເຈົ້າຂຶ້ນສະຫວັນຊັ້ນຟ້າ ຂຶ້ນສູ່ພະນິບພານ ໄປຕາມຜົນງານຄວາມງາມຄວາມດີບຸນກຸສົນທີ່ເຈົ້າໄດ້ສ້າງໄວ້. ຂໍໃຫ້ໄປສູ່ນິບພານ ນິບພານັງ ປະລະມັງສຸຂັງ. ຂໍໃຫ້ບັນດາທຸກທ່ານທີ່ມາສົມມາຄາລະວະກໍດີ ເຮັດສິນກິນທານນີ້ກໍດີ ທັງລູກທັງຫຼານ ທັງຍາດຕິພີ່ນ້ອງຜູ້ໃກ້ຊິດຕິດແທດ ອັນບຸນນຳກໍດີ ຜູ້ເປັນລູກເປັນເຕົ້າຄອບຄົວກໍດີ ຍາດຕິພີ່ນ້ອງເຮົາກໍດີ ຂໍໃຫ້ຢູ່ດີມີແຮງ ໃຫ້ເຄາະໃຫ້ເຂັນ ໃຫ້ກຳໃຫ້ເວນ ມີອາຍຸວັນໂນສຸຂັງພະລັງ ທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ເອົາເງິນນີ້ໃສ່ໃນໂລງໃຫ້ລາວເນາະ. ອັນເຮົາໃສ່ເຫິງຫັ້ນກໍໄດ້ ໃສ່ເອົາເຂົ້າໃນມຸງຫັ້ນກໍໄດ້ ເອົາໄປຫັ້ນເນາະ. ປ້ອນລົງນີ້ແລ້ວ ມັນບັດນັ້ນລະໄປຫາເຂົາ ແລ້ວບັດນັ້ນເອົາໄປໃສ່ໂລງ ໃສ່ເລີຍເນາະ. ເອີ ໃສ່ເລີຍ ວ່າຕົວນີ້ເປັນບ່ອນກິນຂອງຄັນເຮົາ. ເອົາ ຄືອອກທາງນີ້ຊັ້ນນະ. ແລ້ວຄືຂ້ອຍລົມມາແນ່ ຄັນສົມມຸດວ່າເປັນເງິນທີ່ຫຼວງຫຼາຍຫຼວງຫຍັງ ແລ້ວປະຢັດນ້ຳໄມ້ຖ່ານ ແລ້ວເຮົາຊິມອບເພິ່ນບໍ່ ຫຼືວ່າເຮົາຊິເອົາມາສ້າງສາພັດທະນາກໍໄດ້ ບໍ່ເປັນຫຍັງ. ໂດຍ ໂດຍ ໂດຍ. ທີ່ແທ້ນີ້ຢາກໃຫ້ເອົາເຮັດອັນນີ້ຊະ ເງິນນີ້ນະ ເຮົາກໍບໍ່ແມ່ນແນວນັ້ນນີ້ລະ ເຮົາຢາກເຮັດຮີດເຮົາໜ້ອຍໜຶ່ງແດ່ ເອົາໄປຢາດນ້ຳໃຫ້ ເອົາໄປເກັບຄູບາອາຈານໃຫ້ເພິ່ນຢາດນ້ຳເປັນບຸນເປັນກຸສົນ. ໂດຍ. ເຮັດເອົາເຂົ້າຫາໜຶ່ງໃຫ້ບຸນນຳໄປກໍໄດ້ ແລ້ວກໍເອົາລູກເອົາຫຼານໄປ ເອົາເຂົ້າໃນນີ້. ພີ່ນ້ອງເອີຍເນາະ. ໂອ້ ອັນໄອ້ນູນໄອ້ຄູນກຳລັງມາ ພີ່ນ້ອງ ບໍ່ຮອດຊ້ຳເນາະ. ພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວນາຊິຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງ ເອົາແຕ່ລະໄລຍະກັນ ພີ່ນ້ອງເນາະ ເພາະວ່າຈະຍັງຈະຍາວໄກ ພີ່ນ້ອງເອີຍ. ຄລິບນີ້ບ່າວນາຂໍອະນຸຍາດກ່າວຄຳວ່າ ສະບາຍດີ.